ຫຶ? ມັນຊື່ນັ້ນຊື່ນີ້ ຊື່ນັ້ນຊື່ນີ້ ມັນບໍ່ໄດ້ຊື່ຫຍັງ ຈິງຊະ. ເຮົາລືມແລ້ວ ລືມແລ້ວ. ເຈົ້າບໍ່ໄດ້ໃຫ້ແມ່ຕູ້ໄວ້ບໍ່? ເອົາໄວ້ໃຫ້ແມ່ຕູ້ແດ່ ເອົາແມ່ຕູ້ເອົາໄວ້ແດ່ ແມ່ຕູ້ບໍ່ເອົາເກັບນະ ໃຫ້ຫຼາຍຄົນແດ່. ເຈົ້າເອົາໃຫ້ ນ້າບ່າວ ນ້າສາວ ແມ່ ແລ້ວກະ ນ້າບ່າວ ໄກ່ ແມ່ເຖົ້າກົງມີ ບໍ່ຫຼາຍຄົນນະ. ໂອ້ ຄືຫຼາຍເດ້. ອ້າວ ກະເຮືອນເຮົາຫຼາຍຄົນເດ້. ຕ້ອງຈ່າຍເບິດທຸກຄົນເລີຍເຫລອ? ອ້າວ ກະຕ້ອງໃຫ້ເບິດທຸກຄົນ. ປ້າ ໃຫ້ຄົນລະເທົ່າໃດນະ? ບາງເທື່ອກະແສນໜຶ່ງ ສອງແສນ ບາງເທື່ອລະແສນສອງແສນພຸ້ນ. ປາດໂທ້ ພີ່ນ້ອງເອີຍ ມີແຕ່ວ່າຈັ່ງຊີ້ລະ ບ່າວຊິບອກ ເອົາໄປຕັດໃຫ້ແມ່ເຈົ້ານຳເດີ. ໂດຍ. ເອົາສິ້ນຜືນນີ້ເອົາໄປກັບໝູ່ເຈົ້າເດີ. ໂອເຄລະຫວາ? ໂດຍ. ຢູ່ໃສ? ຢູ່ບ້ານດົງນີ້ບໍ່? ໂດຍ. ຈັກມື້ໄດ້? ບາງເທື່ອກະມື້ອື່ນ ບາງເທື່ອກະມື້ນີ້. ຫຶ? ບາງເທື່ອກະມື້ອື່ນ ບາງເທື່ອມື້ນີ້ ແລ້ວແຕ່ແມ່ນບໍ່? ໂດຍ. ເຂົາຫຍິບກະໄວຢູ່ ເພິ່ນຫຍິບນະ. ແຕ່ວ່າງາມເດ້ພີ່ນ້ອງ ສີສັນເພິ່ນ. ເອົາຈັ່ງຊີ້ ມີແຕ່ວ່າເຈົ້າເອົາໄປໂລດເດີ. ດຽວລາວບ່າວຊິເອົາເງິນໃຫ້. ນີ້ແຫຼະເງິນທັງເບິດທັງມວນທີ່ລາວບ່າວເຫຼືອຈາກຊື້ເຄື່ອງຊື້ຂອງເດີ. ຍັງເຫຼືອຢູ່ 250,000 ເດີ ເພາະວ່າທາງບ່າວຕູນກໍເອົາໄປຕື່ມໃຫ້ກັບບ່າວບຸນບ້ານປ່າແດ່ແສນໜຶ່ງ ເພາະວ່າງົບຂອງບ່າວບຸນບ້ານປ່າທີ່ຊື້ລູກຕິ່ງນະມັນບໍ່ພໍ ຂາດຢູ່ແສນໜຶ່ງ ທາງບ່າວຕູນກໍເລີຍເອົາຢູ່ນຳບ່າວຕູນນີ້ໄປຕື່ມໃສ່. ແທ້ຈິງມັນກໍເຫຼືອຢູ່ 350,000 ແລ້ວບັດນີ້ບ່າວບຸນວ່າບໍ່ພໍ ບ່າວຕູນກໍເລີຍເອົາໂຕນີ້ນະ ງົບໂຕນີ້ນະຕື່ມໃສ່ໃຫ້ ແລ້ວກໍໄດ້ໄລ່ໃນຊຸດນັ້ນ ພີ່ນ້ອງເອີຍເນາະ. ທາງບ່າວບຸນກໍເອົາ ມີແຕ່ວ່ານີ້ແຫຼະ 250,000 ເດີ ເບິດແລ້ວເດີບັດນີ້ເດີ. ໂອເຄ ເອົາໄວ້ໄປຫຍິບສິ້ນ ເອົາ. ຂອບໃຈ. ເຮັດຫຍັງນະ? ໃສ່ບໍ່ໄດ້ ໃສ່ບໍ່ໄດ້. ຈັ່ງວ່າ ຊື່ວ່າຊ່າງວ່າ ແຕ່ມັນອອກໄດ້ໄດ໋ຊັ້ນ. ຮະ? ບໍ່ ເປັນອະໄລ? ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນກັບອີ່ຫຼ້າເພິ່ນ ພໍດີທາງບ່າວຕູນກໍ ຕາມທີ່ທາງບ່າວຕູນໃຫ້ຕາມກັບນ້ອງໃຈດີ ຄຳໝັ້ນສັນຍາທີ່ໄດ້ເອີ່ຍໄວ້ກັບອີ່ຫຼ້າເພິ່ນເນາະ. ກໍພໍດີພີ່ນ້ອງອາດຈະຈຳໄດ້ຢູ່ເນາະ ຕອນອັນນັ້ນນະ. ໂອ້ ບໍ່ແມ່ນເຂົາໃສ່ ຫື? ໃສ່ບໍ່ເປັນ. ແມ່ໃສ່ເປັນ ມີລາງວັນໃຫ້. ໃສ່ໄລ່ອະ. ເອົາ ອະດີ ບໍ່ໄດ້ຕົວະ. ແບບໃດເຂົາໃສ່ ເຮີ້ຍ ບໍ່ ມື້ນີ້ມັນຫັກໝົດແລ້ວນີ້ ມັນຫັກແລ້ວ. ໂອ້ຍເນາະ ເອົາ ໃສຄືອອກໄປເບິດບາດນີ້ ມັນອອກເອງນັ້ນນີ້. ໂອ້ຍ ຕາຍລະບາດນີ້ ແລ້ວຈ້ອຍ ໝຸນອຸ້ຍປຸ້ຍບາດນີ້. ຟ້າວນີ້ ເອົາ ເອົາໝົດລະ. ເອົາ ເອົາ ພິກຂ້າງໃດກໍອອກບາດນີ້. ໂອ້ຍ ຮຽບຮ້ອຍ ມັນອອກອີກແລ້ວ. ເຮັດໄດ້ເຮີ້ຍບາດນີ້ ຮະ? ມັນໃສ່ລະບໍ່? ໂອ້ຍ ແລ້ວ ແລ້ວລະບ່າວຊິໃສ່ເປັນບໍ່ຊະ? ຂ້ອຍໃຫ້ລະບ່າວ 10,000 ກີບ. ໃຫ້ລະບ່າວໃສ່ໄດ້ 10,000 ກີບ. ບໍ່ໄດ້ກໍມີເງິນບໍ່ລະ? ໂອ້ຍ ມື້ໃດມີເງິນວ່າຊັ້ນ ເຫັນວ່າກະ. ອ້າວ ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງ ສະບາຍດີປ້າລຸງແດ່ລະ. ເອົາ ໜີບໄມກ່ອນ. ຮືອນຕາສາວເຈົ້າເຂົ້າໄຟແລ້ວບໍ່? ໂດຍ. ເດີນໄຟຟ້າແລ້ວ. ໂອ້ຍ ພີ່ນ້ອງເອີຍ ບໍ່ຕູນເບິ່ງອີກຮອບໜຶ່ງກ່ອນ ຢ້ານອັນນັ້ນນະ ຢ້ານມັນ ອີຫຼ້າເພິ່ນກົດຖືກປຸ່ມມັນ ເບິ່ງ ໃຫ້ຕາບ່າວໃຊ້ໄດ້ເດ້ນີ້. ຊິບໍ່? ອ້າວ ຂ້ອຍກໍບໍ່ຮູ້ເດ້. ໃຊ່ເຮີ້ຍ ມັນຄ້ຳກັບໂຕໃດນີ້? ໂອ້ ໄປເບິດແລ້ວ ໄປເບິດແລ້ວ. ໂອ້ ແນວໃດບາດນີ້ພີ່ນ້ອງ? ຂ້ອຍເຫັນນະ ມັນອອກອັນໜຶ່ງ ແລ້ວຂ້ອຍວ່າໃສ່ ໃສ່ແລ້ວມັນອອກຫຼາຍ ອອກຫຼາຍ ອອກຫຼາຍ ອອກຈົນເບິດບາດນີ້ ອອກຈົນໝົດ. ໂອ້ ແລ້ວກັນ ລາວວ່າກໍໃຊ້ບໍ່ເປັນແລ້ວແມ່ ເຈົ້າໃຊ້ໄດ້ ລາວວ່າຊິໃຫ້ ເຈົ້າໃຫ້ລາວວ່າ 10 ພັນບໍ່? ລາວວ່າໃຫ້ແສນໜຶ່ງ ເອົາ 2 ແສນກໍໄດ້ ເອົາ 2 ແສນ. ເອີ ເອົາເລີຍ. ຂ້ອຍໃຊ້ບໍ່ໄດ້ດອກນະ ເອີຍ ເພາະມັນຍາກໂພດນີ້ນະ. ເອົາ ລອງເບິ່ງ ລາວວ່າຍອມ ລາວວ່າບໍ່ເຄີຍໃຊ້ຈັກເທື່ອ ກໍຊິວ່ານີ້ ເອົາໃສ່ເບິ່ງ. ບໍ່ເປັນເດ້. ອ້າວ ຄືເມືອໄວແທ້. ໃຊ້ບໍ່ເປັນເດ້. ບໍ່ເຄີຍເທື່ອເດ້ພີ່ນ້ອງ ບໍ່ຕູນບໍ່ເຄີຍໃສ່ ບໍ່ເຄີຍປະກອບຈັກເທື່ອ. ມັນຕ້ອງຂັດກັນບໍ່ ຫຼືວ່າແນວໃດ? ຊີ້ບໍ່? ແຕ່ມັນກໍມີຢູ່ໂຕ ມີໂຕແມ່ໂຕຜູ້ຢູ່ນີ້. ມີຕິ? ມີ. ມັນກໍຄືກັນຕິ. ຕ້ອງມີແຫຼະໂຕຂັດມັນ. ເອົາ ຄ່ອນຂ້າງຈະງຽບເຫງົາແດ່ໜ້ອຍໜຶ່ງພີ່ນ້ອງເອີຍ ຄວາມຄືບໜ້າໃນມື້ນີ້ເນາະ ອາດຈະຍັງບໍ່ມີຄວາມຄືບໜ້າ ເນື່ອງຈາກວ່າຊ່າງເພິ່ນຢຸດຫັ້ນນະພີ່ນ້ອງ. ຊ່າງເພິ່ນຢຸດ ພຸ້ນແຫຼະ ອາດຈະເປັນມື້ອື່ນ ອາດຈະເປັນມື້ອື່ນ ເພາະວ່າມື້ນີ້ນະໄປສົ່ງສະການວ່າຊັ້ນ ວ່າມີຄົນຕາຍຢູ່ໃນບ້ານເພິ່ນຫັ້ນວ່າຊັ້ນ ກໍເລີຍບໍ່ໄດ້ມາເນາະ. ກະ ບ່າວເອີຍ ເອີ ຂ້ອຍໃຊ້ບໍ່ເປັນແລ້ວ. ເອີ ເຮັດບໍ່ເປັນຍອມແຫຼະ. ຍອມແລ້ວ. ເອີ ເອົາ ເຮັດແນວໃດກໍເຮັດ ເອົາໄປໃຊ້ຄວາມສາມາດ ແຕ່ລະບ່າວຍັງຍອມແຫຼະ. ລະບ່າວໃຫ້ໂລດນາ 2 ແສນວ່າຢູ່ ຄຳເຮັດໄດ້ນະ. ກໍຮູ້ຢູ່ລະບ່າວໃຫ້ 2 ແສນ ແຕ່ເຮັດບໍ່ໄດ້ນີ້. ເອົາເນາະ ກໍມີແຕ່ວ່າຖ້າແລ້ວມື້ອື່ນພີ່ນ້ອງເອີຍ ເພາະວ່າເລື່ອງສີເລື່ອງຫຍັງກໍອາຈານລາວຕິດກະກຽມໄວ້ໃຫ້ຮຽບຮ້ອຍແລ້ວ. ທາງບ່າວຕູນກໍຫຼັງຈາກທີ່ໄດ້ຊື້ເຄື່ອງຊື້ຂອງ ອຸປະກອນຕ່າງໆເນາະ ກໍຖືວ່າຍັງໂຊກດີພີ່ນ້ອງເອີຍ ຍັງພໍໄດ້ໃຫ້ທາງອີ່ຫຼ້າເພິ່ນຢູ່ ໃຫ້ພໍໄດ້ເພິ່ນຫຍິບສິ້ນຢູ່. ໃຊ້ບໍ່ໄດ້ດອກ. ບໍ່ໄດ້ຊ້ຳ. ບໍ່ໄດ້ແລ້ວກະຢ່າ ບໍ່ໄດ້ແລ້ວກະຊິເປັນຫຍັງ? ເອີ ເຮັດໄດ້ໃສ່ບໍ່ໄດ້ ບໍ່ໄດ້ກະປະ. ພໍດີມື້ນັ້ນແຫຼະ ທີ່ຫຼ້າເພິ່ນວ່າ ນ້ອງໃຈດີເພິ່ນຢາກໄປຫຍິບສິ້ນ ກະກຽມຕຽມຊິເອົາໄວ້ຂຶ້ນເຮືອນໃໝ່ນີ້ວ່າຊັ້ນ ແຕ່ວ່າພັດຢາກໄປຕັດ ພັດວ່າບໍ່ມີເງິນ. ບໍ່ມີອີ່ຫຼີບໍ່ລະ? ບໍ່ມີ. ເວົ້າອີ່ຫຼີນະ. ຖ້າມີຂ້ອຍໄປຕັດແລ້ວ. ຖ້າມີນະໄປຕັດແລ້ວ. FC ເພິ່ນຝາກຖາມມາ ເງິນທີ່ລະບ່າວເຈົ້າຢືມ ຫຼືວ່າໃຜຢືມເຈົ້າແຕ່ກ່ອນໆ ເພິ່ນຄືນແລ້ວບໍ່? ກໍບໍ່ມີໃຜຢືມ. ຮະ? ບໍ່ມີໃຜ. ບໍ່ມີໃຜຢືມບໍ່ຊະ? ຖ້າຂ້ອຍໃຫ້ແດ່. ອໍ ຖ້າວ່າເຈົ້າໃຫ້ນະມີແມ່ນບໍ່? ມີ ຂ້ອຍໃຫ້. ເອີ ບາງເທື່ອລາວອອກເງິນເດືອນແລ້ວ ລາວກໍໃຫ້ຄືກັນ. ບໍ່? ເອີ ເຫັນແຕ່ພີ່ນ້ອງ FC ເພິ່ນຄອມເມັນມາຖາມ ໃຫ້ລະບ່າວຖາມເບິ່ງແດ່ວ່າຊັ້ນ. ກະປຸກອອມສິນເດ້ຊະ? ກະປຸກຫຍັງ? ກະປຸກອອມສິນ ໝູ່ເຈົ້ານະ. ແຕກ. ແຕກແລ້ວ. ເຫຼືອ ບໍ່ເຫຼືອຫຍັງເລີຍບາດນີ້. ເຫຼືອແຕ່. ຮະ? ບໍ່ເຫຼືອຫຍັງ. ບໍ່ເຫຼືອຫຍັງ. ແລ້ວກັນບາດນີ້. ສະຫຼຸບແລ້ວເງິນຊຸດທີ່ເພິ່ນມອບໃຫ້ຊຸດນັ້ນນັ້ນເບິດແລ້ວບໍ່ນາງ ຫຼືວ່າແນວໃດ? ໝົດແລ້ວ. ຮະ? ໝົດ. ໄປແນວໃດ ຄືຈັ່ງວ່າເບິດໄວແທ້? ກໍໝົດ. ຫຶ? ໝົດ. ຊື້ນັ້ນຊື້ນີ້. ຊື້ນັ້ນຊື້ນີ້. ມັນບໍ່ໄດ້ຊື້ຫຍັງ. ຊື້ຫຍັງຊະ? ລືມແລ້ວ. ເຈົ້າບໍ່ໄດ້ໃຫ້ແມ່ຕູ້ໄວ້ບໍ່? ເອົາໄວ້ໃຫ້ແມ່ຕູ້ແດ່ ແມ່ຕູ້ເອົາໄວ້ແດ່. ແມ່ຕູ້ບໍ່ເກັບນະ? ໃຫ້ຫຼາຍຄົນແດ່. ເຈົ້າເອົາໃຫ້ ນ້າບ່າວ ນ້າສາວ ແມ່ ແລ້ວກະ ນ້າບ່າວ ໄກ່ ແມ່ເຖົ້າກົງມີ ໂອ້ ຫຼາຍຄົນນະ. ໂອ້ ຄືຫຼາຍແທ້. ອ້າວ ກະເຮືອນເຮົາຫຼາຍຄົນເດ້. ຕ້ອງຈ່າຍເບິດທຸກຄົນເລີຍເຫລອ? ອ້າວ ກະຕ້ອງໃຫ້ເບິດທຸກຄົນ. ປ້າ ໃຫ້ຄົນລະເທົ່າໃດນະ? ບາງເທື່ອກະແສນໜຶ່ງ ສອງແສນ. ບາງເທື່ອລະແສນສອງແສນພຸ້ນ. ປາດໂທ້ ພີ່ນ້ອງເອີຍ ເບິດບາດນີ້. ແມ່ຕູ້ ແມ່ຕູ້ກໍໃຫ້ບໍ່? ໃຫ້ແຫຼະເນາະ. ພໍ່ຕູ້ ໃຫ້. ອັນນີ້ບໍ່ແປກດອກພີ່ນ້ອງເອີຍເນາະ ກະ ໃຫ້ຫຼາຍກວ່າ ໃຫ້ຫຼາຍກວ່າ. ນ້າບ່າວ ລະບ່າວເຈົ້າ. ລະບ່າວເຈົ້ານີ້ເທົ່າໃດ? ບາງເທື່ອລະລະຄອນນະ ບ່າວສຸຂີເຫັນບໍ່? ແສນໜຶ່ງ ລະວ່າເຂົາອອກຂ້ອຍໝົດເດືອນຂ້ອຍນະ ແຕ່ລະວ່ານະ ລະວ່າຂໍແດ່ 500,000 ລະວ່າ ອອກເງິນເດືອນນະ ຂ້ອຍຊິໃຫ້ໝົດເຈົ້າເລີຍ 2 ລ້ານນະ. ໂອ້ ແລະເບິ່ງແລ້ວ ເພິ່ນວ່າໄປຕໍ່ມານະ ອອກເງິນເດືອນລະວ່າ ລະໃຫ້ນະ ແສນໜຶ່ງ ລະກໍວ່າໃສ່ລະຫາ ລະວ່າໃສ່ ລະກໍຂ້ອຍດຽວນີ້ຍັງບໍ່ມີເງິນ ລະວ່າ ລະວ່າເທື່ອໜ້າອີກ ເທື່ອໜ້າ ບູ້ ເທື່ອມາຕະຫຼອດແຫຼະ. ຕົວະເດ້. ຄຳເວົ້າຊີ້ ພັດຢ້ານເຈົ້າບໍ່ໃຫ້ບາດນີ້. ບໍ່ໃຫ້. ປະມານນັ້ນ ຊັ້ນລະບໍ່ໄດ້ເນາະ. ບໍ່ໄດ້. ລະບ່າວ ນ້າສາວບໍ? ໂດຍ. ສາວກອງມີ. ອ້າວ ນ້າສາວຄືກັນ ນ້າສາວກໍເຊື່ອນີ້ລະ ກັບແມ່ເຖົ້າເຫັນບໍ່ ລາວຂໍເງິນພໍ່ເຖົ້າ ລາວວ່າ ລາວອອກເງິນເດືອນລາວຊິໃຫ້ໝົດເລີຍໄດ໋ ນັ້ນແຫຼະ. ກໍຄືກັນແຫຼະ ກອງມີຄືກັນ. ບໍ່ແມ່ນຜູ້ດຽວຂ້ອຍ ນ້ອງລ້ຽງກໍຄືກັນ ນ້ອງລ້ຽງແຮງກະແຕກ. ເວລາອັນ ລະບ່າວເຈົ້າຢາກຢືມເງິນນີ້ ໃຈລີຢືມເງິນແດ່ແສນໜຶ່ງຊີ້ບໍ່? ຖ້າເງິນ ບາງເທື່ອກໍໃຫ້ ຖ້າເງິນເດືອນລະບ່າວອອກນີ້ ລະບ່າວຊິເອົາໃຫ້ເບິດເລີຍ ອັນເງິນເດືອນລະບ່າວນີ້. ຊ່ຳນັ້ນນະ ຂ້ອຍໃຫ້ ຂ້ອຍບໍ່ໄດ້ວ່າເງິນເດືອນໃດ ບາງເທື່ອລະຂໍ 500,000 ບາງເທື່ອບໍ່ມີ ບາງເທື່ອກໍມີ. ເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ກະຄົງຈະຮູ້ເນາະ ພໍດີວ່າ ພີ່ນ້ອງເພິ່ນຖາມມາ ແລ້ວບ່າວຕູນກະຈັກຊິວ່າຈັ່ງໃດ ບ່າວຕູນກະຕອບໃຫ້ບໍ່ໄດ້ ມີແຕ່ຟັງຈາກປາກອີ່ຫຼ້າເພິ່ນນີ້ແຫຼະພີ່ນ້ອງເອີຍ. ໃຊ້ຈ່າຍ ຫຼືວ່າແບ່ງໃຫ້ທາງນ້າບ່າວ ນ້າສາວ ແລ້ວກະພໍ່ຕູ້ແມ່ຕູ້ວ່າຊັ້ນ ທາງອີ່ຫຼ້າເພິ່ນວ່າ ແຕ່ມັນເລີຍເບິດ ແລ້ວກໍຊື້ຢາກຊື້ກິນຫັ້ນແຫຼະເນາະລະ. ໂດຍ. ບໍ່ມີບາດນີ້ພີ່ນ້ອງເອີຍ ຢາກໄປຫຍິບຊິ້ນບັດບໍ່ມີເງິນບາດນີ້. ໂດຍ. ໃສໄປເອົາມາເບິ່ງ ເອົາມາເບິ່ງໃໝ່ໄປ ຢູ່ໃສຊິ້ນ? ຢູ່ເຮືອນ. ໄປເອົາລົງມາໄປລະ. ດຽວບ່າວຕູນຊິນີ້ກ່ອນພີ່ນ້ອງເອີຍ ເຮັດໃດໆກະບາບກະເບາະນ້ອງເພິ່ນ ຢາກໃສ່ຊຸດງາມ ຢາກຕັດຊິ້ນເອົາໄວ້ໃສ່ບັດຂຶ້ນເຮືອນນີ້ວ່າຊັ້ນເນາະ. ແຫຼມແທ້ພີ່ນ້ອງເອີຍ ເຕະເຂົ້ານີ້ພໍແຮງແລ້ວໄມ້ນີ້. ໂອ້ຍ ຫຍັງນັ້ນ? ຂ້ອຍເປີດປະຕູບໍ່ໄດ້. ເປີດປະຕູບໍ່ໄດ້? ເບິ່ງ ເອົ້າ ຄືຊ່າງວ່າແທ້ ເປີດໄດ້ບໍ່? ໄປແລ້ວ. ໃຫ້ດາບເພິ່ນຂຶ້ນໄປເອົາອັນນີ້ກ່ອນ. ເອົາຊິ້ນງາມໆເພິ່ນມາເບິ່ງກ່ອນພີ່ນ້ອງເອີຍ. ເຫັນອີ່ຫຼ້າເພິ່ນເວົ້າວ່າ ຕັດອັນນັ້ນພີ່ນ້ອງ ເພິ່ນຕັດຜືນໜຶ່ງ 70,000 ວ່າຊັ້ນ ຄ່າຕັດຊິ້ນ. ບໍ່ຮູ້ວ່າມັນຊິຂຶ້ນອີກບໍ່ ຫຼືວ່າຈັ່ງໃດເນາະ. ແຕ່ກະຢ່າພີ່ນ້ອງເອີຍເນາະ ພໍດີທາງບ່າວຕູນກໍຊິໃຫ້ ນີ້ເບິ່ງພີ່ນ້ອງເອີຍ ເງິນອີ່ຫຼ້າເພິ່ນທັງເບິດທັງມວນ ເຫຼືອຈາກທີ່ບ່າວຕູນຊື້ເຄື່ອງອຸປະກອນຕ່າງໆ ກ່ຽວກັບບານປະຕອກປະຕູ ນູ້ນນີ້ນັ້ນ ງົບທີ່ນ້ອງເພິ່ນມີເຫຼືອ ເສດຊິວໄດ໋ພີ່ນ້ອງເອີຍ. ບ່າວຕູນກໍເກືອບຊິບໍ່ໄດ້ໃຫ້ອີ່ຫຼ້າເພິ່ນ ເພາະວ່າຊື້ອຸປະກອນເພິ່ນນີ້ກໍເບິດ ຈັກວ່າລ້ານປາຍພີ່ນ້ອງ. ແພງອີ່ຫຼີຄູ່ມື້ນີ້ ຍັງເຫຼືອຢູ່ 250,000 ພີ່ນ້ອງເອີຍ. ນີ້ ທີ່ບ່າວຕູນຖືໄວ້ ເຫຼືອຈາກຊື້ເຄື່ອງ ດຽວບ່າວຕູນຊິເອົາໃຫ້ທາງອີ່ຫຼ້າເພິ່ນອັນນັ້ນ ໄປຫຍິບຊິ້ນ. ອັນນີ້ຂອງເຈົ້າເນາະ. ງາມໄດ໋ບໍ່ລະກະ ໃຈດີເອີຍ. ໂອ້ ຂີ້ຮ້ອຍ. FC ເພິ່ນກໍຍັງຍ້ອງຢູ່. ສິ້ນເຈົ້ານະງາມ ງາມ ສິ້ນສີນີ້ ງາມບໍ່? ມັນສີຄືຄົນເຖົ້າຊັ້ນບໍ່ ເຈົ້າເວົ້ານະ? ຮະ? ສີຄືຄົນເຖົ້າຊັ້ນບໍ່? ບໍ່ ມັນກໍຄ້າຍໆກັນຕິ. ຮະ? ໃສ່ເສື້ອເອົາຜົວໄດ້ຊະ. ເສື້ອເອົາຜົວນະ. ເພິ່ນເວົ້າຄັກເດ້ພີ່ນ້ອງເອີຍ. ບໍ່ໄດ້ ເຂົາເຫັນແຕ່ເຂົາບໍ່ໄດ້ໃສ່. ອັນນີ້ນະເສື້ອເອົາຜົວນີ້ ຫຼືວ່າຄວາມໝາຍກໍຄືແບບວ່າ ຄົນມີລູກມີຜົວເທົ່ານັ້ນທີ່ຈະໃສ່ນີ້ນະ ຖ້າຜູ້ສາວນີ້ຊິບໍ່ງາມເພິ່ນວ່າ ເພິ່ນວ່ານະ. ແຕ່ວ່າແພມັນເນາະ ອັນນີ້ນີ້ເປັນເສື້ອແມ່ ເສື້ອແມ່ ຕັ້ງແຕ່ຍັງສາວເນາະ ແມ່ເຈົ້າຊື້ເນາະ. ໂດຍ. ຈົນຕົກທອດມາເຊັ່ນລູກພີ້ແຫຼະ ບາດລູກໄດ້ໃສ່ ຍັງໃໝ່ໆຢູ່ເດ້. ເພາະວ່າລາວໃສ່ໃນຍາມແບບວ່າເປັນການເປັນງານຈັ່ງຊີ້ນະ ໃສ່ໃນຍາມຈຳເປັນ ສ່ວນທີ່ເຫຼືອລະແມ່ນບໍ່ມີງານມີຫຍັງ ແມ່ນເກັບພັບໄວ້ນະ. ຈົນນ້ອງໃຈດີຈັກປີ? ຈັກປີເຈົ້ານະ? ຕົວນີ້ນະ 11 12 ປີ 13 ແລ້ວແມ່ນ 13 13 ຫຼື 12 ຂອງກູເດ້. ເວົ້າໄປລະບາດນີ້ ກໍເຂົາເວົ້າຢູ່ 12 ເຮົາກໍວ່າຕາມ 12 ເດ້. ໃຜວ່າ? ລຽກ. ຕົວນີ້ເປັນສິ້ນແມ່ເຈົ້າບໍ່ຕົວນີ້ນະ? ແຕ່ວ່າໄປ ຊິຫຍິບຜືນໜຶ່ງນີ້ຂຶ້ນເຮືອນ. ຊິຫຍິບຜືນນີ້ບໍ່? ແຕ່ນີ້ລາວເອົາໄວ້ລະບໍ່? ນີ້ນະ ມັນເປັນ ເນາະ ມັນຄືເປັນສີ ສິ້ນຍາຍ ສິ້ນຍາຍ. ມັນງາມຢູ່ເດ້. ສີຜູ້ເຖົ້າເພິ່ນ ທາງໃດທາງຕີນມັນ? ທາງຕີນ. ທາງນັ້ນບໍ່? ທາງນີ້ທາງແອວບໍ່? ໂດຍ. ມີແຕ່ຜືນຄັກໆ ພີ່ນ້ອງເອີຍ. ຜືນລະ 200,000 ກໍມີ ເນື້ອຜ້າມັນຊິດີກວ່ານີ້. ອັນນີ້ຜືນລະແສນ ພີ່ນ້ອງ. ເຂົາຊື້ໃຫ້ເມື່ອກີ້ນີ້ຜືນ 100,000. ບໍ່? ກັບຫຼຽນ. ເຂົາຂາຍມີແຕ່ງາມໆ ແຕ່ມັນແພງ ບໍ່ມີເງິນ. ຄັກລະເນາະ ຖ້າວ່າໄປຕັດນີ້ ມັນກໍຕ້ອງຄົນໄປນຳແດ່ເນາະ. ຕ້ອງຄົນໄປວັດໄປແທກແດ່ເນາະ ຈັ່ງຊິຕັດໄດ້ແມ່ນບໍ່? ໂດຍ. ຄືສົມມຸດວ່າຂອງແມ່ເຈົ້ານີ້ ສົມມຸດວ່າແມ່ເຈົ້າໄປຕັດ ຕ້ອງແມ່ເຈົ້າບໍ່ໄປ? ແມ່ໄປ. ແລ້ວເພິ່ນຊິວັດຮອບແອວແມ່ນບໍ່? ມີແຕ່ວ່າຈັ່ງຊີ້ ຂອງແມ່ເຈົ້າກໍວ່າຢາກຕັດນີ້ບໍ່? ໂດຍ. ຢາກໃສ່ສິ້ນງາມໆ ຂຶ້ນເຮືອນໃໝ່ເນາະ. ຜືນ 70. ໂດຍ. 70 ເນາະ. ມີແຕ່ວ່າຈັ່ງຊີ້ລະ ບ່າວຊິບອກ ເອົາໄປຕັດໃຫ້ແມ່ເຈົ້ານຳເດີ. ໂດຍ. ເອົາສິ້ນຜືນນີ້ເອົາໄປກັບໝູ່ເຈົ້າເດີ. ໂອເຄລະວະ? ໂດຍ. ຢູ່ໃສ? ຢູ່ບ້ານດົງນີ້ບໍ່? ໂດຍ. ຈັກມື້ໄດ້? ບາງເທື່ອກໍມື້ອື່ນ ບາງເທື່ອກໍມື້ນີ້. ຫື? ບາງເທື່ອກໍມື້ອື່ນ ບາງເທື່ອມື້ນີ້. ແລ້ວແຕ່ແມ່ນບໍ່? ໂດຍ. ເຂົາຫຍິບກໍໄວຢູ່. ເພິ່ນຫຍິບນະ. ແຕ່ວ່າງາມເດ້ພີ່ນ້ອງ ສີສັນເພິ່ນ. ເອົາຈັ່ງຊີ້ ມີແຕ່ວ່າເຈົ້າເອົາໄປໂລດເດີ. ດຽວລະບ່າວຊິເອົາເງິນໃຫ້. ນີ້ແຫຼະເງິນທັງເບິດທັງມວນທີ່ລະບ່າວເຫຼືອຈາກຊື້ເຄື່ອງຊື້ຂອງເດີ. ຍັງເຫຼືອຢູ່ 250,000 ເດີ. ນີ້ ມີແຕ່ວ່າລະບ່າວຊິເອົາໄວ້ໃຫ້ ເບິດແລ້ວເດີບາດນີ້ເດີ. ເບິດແລ້ວບາດນີ້ ຮະ? 250,000. 250,000. ເງິນທີ່ລະບ່າວບອກວ່າພຸ້ນແຫຼະ ເຫຼືອຈາກຊື້ເຄື່ອງຊື້ຂອງຫັ້ນແຫຼະວ່າ ມັນເຫຼືອຈາກຊື້ເຄື່ອງນະ ບ່າວຊິເອົາໃຫ້ວ່າ ກໍເປັນເງິນເຈົ້າຫັ້ນແຫຼະເດີ. ໂດຍ. ເອົາ ພີ່ນ້ອງເອີຍ ນີ້ເດີ ພີ່ນ້ອງເດີເນາະ. ເພາະວ່າທາງບ່າວໂຕນກໍເອົາໄປຕື່ມໃຫ້ກັບບ່າວບຸນບ້ານປ່າແດ່ 100,000 ເພາະວ່າງົບຂອງບ່າວບຸນບ້ານປ່າທີ່ຊື້ລູກຕິ່ງນະ ມັນບໍ່ພໍ ຂາດຢູ່ 100,000 ທາງບ່າວໂຕນກໍເລີຍເອົາຢູ່ນຳບ່າວໂຕນນີ້ໄປຕື່ມໃສ່. ແທ້ຈິງມັນກໍເຫຼືອຢູ່ 350,000 ແລ້ວບັດນີ້ບ່າວບຸນວ່າບໍ່ພໍ ບ່າວໂຕນກໍເລີຍເອົາໂຕນີ້ນະ ງົບໂຕນີ້ນະຕື່ມໃສ່ໃຫ້ ແລ້ວກໍໄດ້ໄລ່ໃນຊຸດນັ້ນ ພີ່ນ້ອງເອີຍເນາະ. ທາງບ່າວບຸນກໍເອົາ ມີແຕ່ວ່ານີ້ແຫຼະ 250,000 ເດີ ເບິດແລ້ວເດີບັດນີ້ເດີ. ໂອເຄ ເອົາໄວ້ໄປຫຍິບສິ້ນ. ເອົາ ຂອບໃຈ. ນັ້ນແຫຼະ ຜືນ 70 ກໍຍັງເຫຼືອຢູ່ເດ້ນີ້ ສອງຜືນ ສິ້ນແມ່ເຈົ້າກັບສິ້ນເຈົ້ານັ້ນກໍ 140,000 ສອງ 74. ດີໃຈ. ໄປຫຍິບບາດນີ້ ເພາະວ່າເພິ່ນຄິດໜັກຢູ່ດອກພີ່ນ້ອງເອີຍ ຊ່ວງນັ້ນກໍໄດ້ມາຈົ່ມ ໂອ້ ເຮົາຢາກໄປຫຍິບສິ້ນ ແຕ່ບັດເຮົາເພິ່ນບໍ່ມີເງິນວ່າຊັ້ນ ເຮັດໄດ້ບາດນີ້ພີ່ນ້ອງເອີຍວ່າ ບ່າວຕູນກໍເລີຍມາແນະເບິ່ງເງິນ ແລ້ວກໍເລີຍເຫຼືອຈາກຊື້ເຄື່ອງຊື້ຂອງ ກໍພໍດີມອບໃຫ້ອີ່ຫຼ້າເພິ່ນເລີຍ ນັ້ນແຫຼະ ມີແຕ່ວ່າ ນີ້ໄລ່ແລ້ວນີ້ ຄຳວ່າ 70 ນັ້ນ ນີ້ ໃບນີ້ ກັບໃບນີ້ ແລ້ວກໍກັບໃບແສນ ນີ້ 140,000 ນີ້ ນີ້ 140,000 ສອງຜືນແລ້ວນີ້ ຍັງເຫຼືອຢູ່ 100,000 ກັບ 10 ພັນ ເອົາ ນັ້ນແຫຼະ ສອງຄົນ 250,000 ເດ້ພີ່ນ້ອງ ຕັດໃຫ້ວັດໃຫ້ຄັກໆ ເຮັດໃຫ້ເພິ່ນຕັດໃຫ້ງາມເດີ. ໂດຍ. ເອີຍ ຢ່າກົວເດ້ພີ່ນ້ອງເອີຍ ຮະ ກິນເຂົ້າບໍ່? ບໍ່ ເອົາ ບໍ່ກິນເຂົ້າບໍ່? ກິນແລ້ວ. ກິນກັບຫຍັງອະ? ເດ້ ຊື້ມາເລີຍ. ໂອເຄ ໂອເຄ ໄປເມືອຖ້າ ບໍ່ໄດ້ພີ່ນ້ອງເອີຍ. ຄິດໄປຫຍິບສິ້ນ. ຫຍິບສິ້ນບໍ່? ນີ້ ເພື່ອເປັນການບໍ່ເສຍເວລາພີ່ນ້ອງເອີຍ ດີໃຈແຫຼະ ຫຍິບກໍຫຍິບ ບໍ່ເປັນຫຍັງ ເຈົ້າກໍໄປໂລດແຫຼະ ຊິເປັນຫຍັງ ຄວາມຊ່າງເພິ່ນກໍບໍ່ໄດ້ຢູ່. ໂອ້ ກະເປົາກໍຈັ່ງແມ່ນ ຄິດເບິ່ງພີ່ນ້ອງເອີຍ ເງິນລາວບ່າວມີໜ້ອຍມີຫຼາຍ ເຈົ້າເບິ່ງກະເປົາລາວບ່າວ ກະເປົາຈົນຂາດ ມັນບໍ່ມີເງິນໃສ່. ເທົ່າໃດວ່າຊື້? ຮະ ພໍດີເປັນທາງເອື້ອຍຮັກ ເພິ່ນເອົາໃຫ້ ເພິ່ນຊື້ມາຝາກຕ່າງປະເທດພຸ້ນແຫຼະ ແຕ່ມັນເກົ່າແລ້ວ ແລ້ວປີປາຍແລ້ວ ເນຍ ຂາດເບິດເລີຍພີ່ນ້ອງເອີຍ ເຊື່ອວ່າໄດ້ແນວແຕກລູກເບິດເລີຍ. ສົມບັດເອື້ອຍລາວເນາະ ເອື້ອຍປານີກັບແມ່ວຽງຄຳ ເອື້ອຍຮັກບ່າວຕູນແຫຼະ ມັນໄດ້ ແຕ່ວ່າທາງໃນກໍຍັງດີ ແຕ່ຮອບເພິ່ນນັ້ນນະ ແຕກເບິດພີ່ນ້ອງເອີຍ ແຕ່ກໍຍັງໃຊ້ໄດ້ຢູ່ ເງິນບໍ່ເຫ່ຍດອກ ຄັນມີໃຊ້ກໍໄດ້. ເອົາ ມີແຕ່ວ່ານັ້ນແຫຼະ ຄຳນັ້ນກໍໄປ ເຈົ້າຊິຊວນແມ່ເຈົ້າໄປບໍ່? ບໍ່ ໃຫ້ນ້າສາວກັບແມ່ ພອຍກັບລ້ຽງ ຢ້ານນ້າສາວໄປຫຍິບສິ້ນຢູ່ບໍ່? ບໍ່ຮູ້. ຊິໄປອັນນັ້ນພ້ອມກັນບໍ່? ຊິໄປຫຍິບພ້ອມ ນ້າສາວກໍໄປຊື້ສິ້ນແລ້ວກັບແມ່ກໍພ້ອມກັນນີ້ຫວາ? ນ້າສາວເຈົ້າຊິໄປຊື້ສິ້ນ? ລາວຊື້ແລ້ວຫຍັງ? ຊື້ແລ້ວ. ສິ້ນລາວສີຫຍັງ? ສີຂຽວບໍ່? ບໍ່ ສີຂຽວຄືຂ້ອຍບໍ່? ເອົາ ມີແຕ່ວ່າພາກັນໄປ ໄປໃຫ້ເພິ່ນວັດຊື່ໆດອກພີ່ນ້ອງ ວັດແທກມີຫຍັງແລ້ວກະວ່າເຮົາຊິຫຍິບເຂົ້າສ່ຳໃດເນາະ ຊິນ້ອຍຊິໃຫຍ່ເພິ່ນວັດແລ້ວກະ ເພິ່ນກະອັນນັ້ນໄວ້ ກະບໍ່ຍາກດອກ ໄປບໍ່ດົນກະມາ ແລ້ວຖາມເພິ່ນເດີ. ເອົາໄປໃຫ້ເພິ່ນແທກເພິ່ນວັດມີຫຍັງຮຽບຮ້ອຍແລ້ວກະຖາມເພິ່ນວ່າມື້ໃດໄດ້ ວ່າແນວນີ້. ໂດຍ. ເພິ່ນຊິບອກດອກ ຖ້າເພິ່ນລູກຄ້າເພິ່ນບໍ່ຫຼາຍ ເພິ່ນກໍຊິບອກວ່າ ມື້ອື່ນມາເອົາເດີ ອີ່ຫຍັງປະມານນີ້. ແລ້ວເຮົາກໍຈັ່ງຄ່ອຍໄປຈ່າຍເງິນເພິ່ນ ບໍ່ຍາກດອກເນາະ. ໂອເຄ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ມີແຕ່ວ່າທາງບ່າວຕູນກໍໄດ້ມອບເງິນໃຫ້ທາງອີ່ຫຼ້າເພິ່ນ ນີ້ເດີພີ່ນ້ອງເດີ ເຫຼືອຈາກທີ່ຊື້ເຄື່ອງຊື້ຂອງ ເບັດເສັດແລ້ວເນາະ ງົບທີ່ທາງບ່າວຕູນຖືຢູ່ ທີ່ຜູ້ໃຫຍ່ໃຈດີເພິ່ນຮ່ວມກັນສົມທົບຊ່ອຍທາງອີ່ຫຼ້າເພິ່ນເຂົ້າມາ ກະໄດ້ຫຼາຍທ່ານພີ່ນ້ອງເນາະ ກະຖືວ່າໄດ້ຈັດແຈງໃຫ້ເນາະ ຖືວ່າເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມີແຕ່ວ່າເຫຼືອຫຼັກໃຫ້ທາງອີ່ຫຼ້າເພິ່ນໄປຫຍິບສິ້ນເນາະ ເຫຼືອຢູ່ 250,000 ພີ່ນ້ອງເອີຍ. ເອົາ ດີໃຈນຳອີ່ຫຼ້າເພິ່ນຫຼາຍໆເນາະ. ໄປຊັ້ນ ມີແຕ່ວ່າລາວບ່າວຊິກັບກ່ອນບັດນີ້ເດີ. ມີແຕ່ຄັນເຈົ້າມີເວລາວ່າງນະ ກະເຈົ້າກໍໄປໂລດແຫຼະ ຄວາມຊ່າງເພິ່ນບໍ່ໄດ້ຢູ່ ຊວນແມ່ເຈົ້າໄປນຳ ຊວນແມ່ເຈົ້າໄປນຳ ແລ້ວກະອັນນັ້ນ ໃຫ້ຫຍິບໃຫ້ມັນແລ້ວມັນທົ່ວເດີ. ໂອເຄ ຫຍັງນະ ຊິກິນແຕ່ໄກ່ ເຮີ້ຍ ເນາະ ໂຕເທົ່າໃດນັ້ນ ຮະ? ໄປບັດນີ້ລະ ໄປ ຢູ່ດີມີແຮງ ສະບາຍດີພີ່ນ້ອງແດ່. ໂອເຄ. ເກັບໄວ້ນັ້ນນະ ເທື່ອນ້ອງຈະມາພັດອັນນັ້ນນະ ມັນເພແຫຼະພີ່ນ້ອງເອີຍ. ໂອ້ຍເນາະ ມາ ນັ້ນໄມ້ລະເບົາ ໂອເຄ ມາ ໄປ ຢ່າລືມເດີ ບໍ່ໄດ້ເດີ ໂອເຄ ຖືວ່າເບັດເສັດຈົບລະນຳລະເບົາໃນບັດນີ້. ພຸ້ນລະ ບັດຂຶ້ນເຮືອນພຸ້ນແຫຼະ ຈັ່ງວ່າກັນເດີ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ໂຊກໝານລ່ຳລວຍເດີພີ່ນ້ອງເດີ. ທາງບ່າວຕູນກໍຊິໄດ້ຂໍຈົບຄລິບປິດຄລິບກ່ອນ ໄວ້ພຽງສ່ຳນີ້ກ່ອນເດີ. ເອົາ ທ້າຍໆຄລິບນີ້ເນາະພີ່ນ້ອງເນາະ ທາງບ່າວຕູນກໍຂາດບໍ່ໄດ້ພີ່ນ້ອງເອີຍ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີຫຼາຍໆທ່ານເນາະ ທີ່ເອີ່ຍຊື່ກໍດີ ບໍ່ເອີ່ຍຊື່ກໍດີເນາະ ທີ່ເພິ່ນໄດ້ໄວ້ວາງໃຈໃຫ້ກັບທາງບ່າວຕູນນີ້ເປັນສະພານບຸນໃຫ້ຕັ້ງແຕ່ຕົ້ນຈົນມາຮອດປັດຈຸບັນນີ້ເນາະ ກະຖືວ່າເບັດເສັດແລະເບິດລະ ຕາມບ່າວຕູນທີ່ງົບບ່າວຕູນຖືນີ້ພີ່ນ້ອງເອີຍເນາະ. ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈດີເບິດທຸກທ່ານ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເດີ ສາທຸເດີເນາະ. ໂອ້ຍ ໄປ ຢູ່ດີມີແຮງພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ລ່ຳລາແຫຼະ ສະບາຍດີເດີພີ່ນ້ອງເດີ ໄປ ໄປ.